ມາແລ້ວ ມາຮອດສະໜາມບິນສາກົນວັດໄຕເປັນທີ່ຮຽບຮ້ອຍແລ້ວ ຕາມການນັດໝາຍ. ໂຄແມັກ 4909 ເຮືອບິນໂດຍສານລຳທຳອິດຂອງສາຍການບິນລາວ ລາວແອລາຍ QV ລາວ ທີ່ຜະລິດຈາກ ສປ ຈີນ ບິນມາຮອດຢ່າງສະຫງ່າຜ່າເຜີຍ ຈົບງາມ ດ້ວຍສີສັນທີ່ເປັນເອກະລັກສະໄຕລາວແອລາຍ, ດອກຈຳປາ ດອກໄມ້ປະຈຳຊາດລາວ ແລະກະໂລໂກ້ດອກຈຳປາ ແມ່ນເປັນໂລໂກ້ປະຈຳສາຍການບິນລາວແອລາຍ ດ້ວຍສີສັນງາມ ສະບາຍຫູສະບາຍຕາແທ້ໆ ຈົບງາມແທ້ໆ ເຈົ້າທ່ານຜູ້ຊົມ. ມາຮອດນະຄອນຫຼວງວຽງຈັນ ຫຼືວ່າສະໜາມບິນສາກົນວັດໄຕເປັນທີ່ຮຽບຮ້ອຍຕາມການນັດໝາຍ ຕົງເປະ. ສຳລັບໂຄແມັກ 4909 ລາວແອລາຍ QV ທະບຽນ RDPL 34229 ພ້ອມກັບການຕ້ອນຮັບດ້ວຍວໍເຕີສະໂລດ ຫຼືວ່າປະຕູນ້ຳ ທີ່ສະແດງເຖິງການຮັບມອບເຮືອບິນລຳໃໝ່, ການເປີດເສັ້ນທາງໃໝ່ ແລະ ໂອກາດຕ່າງໆທີ່ສຳຄັນໃນດ້ານການບິນ. ເຈົ້າ ສຳລັບເຮືອບິນໂຄແມັກ 4909 ຖືວ່າເປັນເຮືອບິນທີ່ໃຫ້ຄວາມສົນໃຈທັງພາຍໃນ ແລະ ຕ່າງປະເທດ. ອຸດສາຫະກຳການຜະລິດທາງດ້ານການບິນຂອງຈີນ ປະກອບສ່ວນສະຕິປັນຍາ ແລະ ແຜນການຂອງຈີນເຂົ້າໃນການພັດທະນາອຸດສາຫະກຳການບິນທົ່ວໂລກຢ່າງບໍ່ຢຸດຢັ້ງ. ໃນວັນທີ 30 ມີນາ 2025 ທາງບໍລິສັດເຮືອບິນທຸລະກິດຈີນ ຫຼື ໂຄແມັກ ໄດ້ມອບເຮືອບິນໂດຍສານລຸ້ນ 4909 ລຳໜຶ່ງໃຫ້ລັດວິສາຫະກິດການບິນລາວ. ນີ້ເປັນເຮືອບິນລຸ້ນ 4909 ລຳທີ 5 ທີ່ຈີນສົ່ງມອບໃຫ້ແກ່ລູກຄ້າໃນປີນີ້, ເຮັດໃຫ້ຈຳນວນທີ່ໄດ້ສົ່ງມອບໃຫ້ລູກຄ້າໄປແລ້ວທັງໝົດ 162 ລຳ. ໃນວັນທີ 18 ມີນານີ້, ກົມການບິນພົນລະເຮືອນ ກະຊວງໂຍທາທິການ ແລະ ຂົນສົ່ງຂອງລາວ ໄດ້ມອບໃບຮັບຮອງເຮືອບິນ 4909 ໃຫ້ແກ່ບໍລິສັດໂຄແມັກ. ໝາຍຄວາມວ່າເຮືອບິນ 4909 ສາມາດໃຫ້ດຳເນີນການບໍລິການທາງດ້ານທຸລະກິດຢູ່ລາວແລ້ວ. ເຮືອບິນ 4909 ເປັນເຮືອບິນໂດຍສານສາຍຍ່ອຍ ໂດຍໃຊ້ຫົວຈັກເທີໂບແຟນທີ່ຈີນຄົ້ນຄວ້າຜະລິດດ້ວຍຕົນເອງ, ສາມາດເດີນທາງລະຫວ່າງ 2,225 ຫາ 3,700 ກິໂລແມັດ. ຢູ່ປະເທດຈີນ, ເຮືອບິນ 4909 ເປັນຕົວແບບຂອງເຮືອບິນໂດຍສານສາຍຍ່ອຍທີ່ຜະລິດໂດຍຈີນເອງ. ບໍ່ພຽງແຕ່ໄດ້ຊ່ວຍເຫຼືອຂະແໜງການການບິນພົນລະເຮືອນ ປະຢັດຕົ້ນທຶນໃນການບໍລິການສາຍຍ່ອຍໃຫ້ຫຼຸດລົງ 30 ເປີເຊັນເທົ່ານັ້ນ, ແຕ່ຍັງໄດ້ຊຸກຍູ້ສົ່ງເສີມການບໍລິການທາງດ້ານການບິນລະຫວ່າງ 158 ຕົວເມືອງທີ່ເຊື່ອມໂຍງການບິນ ໂດຍຜ່ານຮູບແບບຄ່ອງຕົວທີ່ມີຖ້ຽວບິນຫຼາຍ ແລະ ຄວາມຈຸຜູ້ໂດຍສານໜ້ອຍ. ລວມທັງໝົດແລ້ວໄດ້ຂົນສົ່ງຜູ້ໂດຍສານ 20 ລ້ານເທື່ອຄົນຢ່າງປອດໄພ, ກາຍເປັນຫົວຈັກສຳຄັນທີ່ຊ່ວຍຍົກລະດັບເຄືອຂ່າຍການບິນໃນພາກພື້ນຂອງຈີນ. ພ້ອມກັນນັ້ນ, ໃນການບໍລິການພາຍໃນປະເທດຈີນ, 4909 ໄດ້ຮັບການປັບປຸງດີຂຶ້ນເລື້ອຍໆ, ຍົກສູງສະມັດຕະພາບ ແລະ ຄວາມໄວ້ວາງໃຈຂອງຕົນ, ລວມເຖິງໄດ້ສະສົມປະສົບການທີ່ລ້ຳຄ່າເພື່ອກ້າວສູ່ລະດັບສາກົນ. ເດືອນທັນວາປີ 2022 ບໍລິສັດການບິນທານນູຊາຂອງອິນໂດເນເຊຍ ກາຍເປັນລູກຄ້າຕ່າງປະເທດຜູ້ທຳອິດໃນການຈັດຊື້ເຮືອບິນ 4909 ທີ່ຈີນຄົ້ນຄວ້າຜະລິດດ້ວຍຕົນເອງ. ຫຼັງຈາກໃຫ້ການບໍລິການຢູ່ຕະຫຼາດອິນໂດເນເຊຍແລ້ວ, ເຮືອບິນ 4909 ໄດ້ຮັບການຍອມຮັບຈາກບໍລິສັດການບິນອິນໂດເນເຊຍ. ອິນໂດເນເຊຍເປັນປະເທດທີ່ມີເກາະດອນຈຳນວນຫຼວງຫຼາຍ, ມີຄວາມຕ້ອງການອ່າວຫຼາຍຕໍ່ເຮືອບິນສາຍຍ່ອຍ. ຄວາມສາມາດການເດີນທາງ 3,700 ກິໂລແມັດຂອງເຮືອບິນ 4909 ນັ້ນ ສາມາດຕອບໂຈດ, ຕອບສະໜອງກັບຄວາມຮຽກຮ້ອງຕ້ອງການຕາມເສັ້ນທາງການບິນຕ່າງໆ ທີ່ມີຜູ້ໂດຍສານຫຼາຍຢູ່ອິນໂດເນເຊຍ, ເຊິ່ງໄດ້ສະໜອງການສະໜັບສະໜູນຢ່າງແຂງແຮງໃຫ້ແກ່ການຂົນສົ່ງທາງອາກາດຂອງອິນໂດເນເຊຍ. ເຮືອບິນ 4909 ທີ່ມອບໃຫ້ປະເທດລາວໃນຄັ້ງນີ້ ມີ 90 ບ່ອນນັ່ງ, ເຊິ່ງເປັນບ່ອນນັ່ງຊັ້ນປະຢັດທັງໝົດ. ເຄື່ອງໝາຍຢູ່ທາງໃນກັບທາງນອກເປັນພາສາລາວ. ຮູບທາສີຢູ່ພາຍນອກເປັນການອອກແບບຕາມການສັ່ງໂດຍສະເພາະ. ຢູ່ຟາກຫາງຂອງເຮືອບິນໄດ້ພິມດອກຈຳປາ, ເຊິ່ງເປັນດອກໄມ້ປະຈຳຊາດຂອງລາວ. ເຮືອບິນດັ່ງກ່າວຈະເຂົ້າສູ່ຕະຫຼາດການບິນຂອງລາວດ້ວຍຮູບແບບການເຊົ່າ. ບໍລິສັດໂຄແມັກຈະຮັບຜິດຊອບສະໜອງທີມງານມືອາຊີບທາງດ້ານການບິນ, ການປະສານງານ ແລະ ຄຸ້ມຄອງການປະຕິບັດງານຢູ່ສະໜາມບິນ, ການບໍລິການຜູ້ໂດຍສານ, ການບຳລຸງສ້ອມແປງ ແລະ ອື່ນໆ, ລວມເຖິງການປະສານງານກັບພາກສ່ວນຄຸ້ມຄອງການບິນຝ່າຍລາວ ເພື່ອສ້າງລະບົບການເຄື່ອນໄຫວ ເຊິ່ງລວມທັງການຮຽບຮຽງຄູ່ມືການເຮັດວຽກ, ອົບຮົມບຸກຄະລາກອນ, ຮັບປະກັນວັດສະດຸການບິນ, ຮັກສາສ້ອມແປງ ແລະ ອື່ນໆ, ເພື່ອຮັບປະກັນໃຫ້ເຮືອບິນ 4909 ເຮັດວຽກຢ່າງປອດໄພ ແລະ ມີປະສິດທິພາບຢູ່ລາວ. ການສະໜັບສະໜູນ ແລະ ການບໍລິການຮອບດ້ານແບບນີ້ ບໍ່ພຽງແຕ່ມີຜົນດີຕໍ່ເຮືອບິນ 4909 ໃຫ້ສາມາດເຮັດວຽກໄດ້ຢ່າງສະດວກສະບາຍຢູ່ລາວ ແລະ ຊ່ວຍປັບປຸງເງື່ອນໄຂການບິນຂອງລາວເທົ່ານັ້ນ, ແຕ່ຍັງໄດ້ສ້າງພື້ນຖານທີ່ໜັກແໜ້ນໃຫ້ແກ່ການຮ່ວມມືໃນຂົງເຂດການບິນລະຫວ່າງປະເທດຈີນ ແລະ ລາວຕື່ມອີກ. ນອກນີ້, ເຮືອບິນ 4909 ມີຄວາມສາມາດທົນທານດີຕໍ່ອາກາດທີ່ມີອຸນຫະພູມສູງ ແລະ ຄວາມສາມາດຂຶ້ນລົງຕາມທາງແລ່ນຂອງເຮືອບິນທີ່ແຄບ ແລະ ສັ້ນ, ບໍ່ວ່າໃນເງື່ອນໄຂອາກາດຮ້ອນ ຫຼື ອາກາດຊຸ່ມ, ຫຼືວ່າເງື່ອນໄຂທາງແລ່ນຂຶ້ນລົງຢູ່ສະໜາມບິນມີຈຳກັດ. ເຮືອບິນ 4909 ລ້ວນແຕ່ສາມາດຂຶ້ນລົງໄດ້ຢ່າງສະຖຽນ ແລະ ປອດໄພດີ, ເຊິ່ງສາມາດຮັບປະກັນຄວາມໄວ້ວາງໃຈໃຫ້ແກ່ການອອກເດີນທາງຂອງຜູ້ໂດຍສານ. ຕາມຂ່າວແຈ້ງວ່າ, ປະເທດຕ່າງໆຢູ່ອາຊີຕາເວັນອອກສຽງໃຕ້ ເຊັ່ນ ຫວຽດນາມ, ອິນໂດເນເຊຍ ແລະ ອື່ນໆ ມີຄວາມຕ້ອງການຫຼາຍຕໍ່ເຮືອບິນ 4909 ຫຼັງຈາກປະເມີນສະມັດຕະພາບ ແລະ ການຍອມຮັບຄວາມປອດໄພ ແລະ ການເຮັດວຽກທີ່ມີປະສິດທິພາບສູງຂອງເຮືອບິນ 4909 ແລ້ວ. ບໍລິສັດການບິນຫວຽດເຈັດ ກ່າວວ່າ ໄດ້ສະແດງຄວາມສົນໃຈຢາກເຊົ່າເຮືອບິນ 4909. ນອກນີ້, ລູກຄ້າໃນຕະຫຼາດອາຊີກາງ, ອາຟຣິກາ, ອາເມລິກາລາຕິນ ແລະ ອື່ນໆ ກໍໄດ້ສະແດງຄວາມສົນໃຈໃນລະດັບສູງຕໍ່ເຮືອບິນ 4909 ເຊັ່ນກັນ. ຈາກເສັ້ນທາງການບິນພາຍໃນປະເທດ ຈົນຮອດຕະຫຼາດສາກົນ, ເຮືອບິນ 4909 ໄດ້ບຸກທະລຸຂໍ້ຈຳກັດທາງດ້ານເຕັກໂນໂລຊີເລື້ອຍໆ ແລະ ຍົກສະມັດສະຖານະພາບ ແລະ ລະດັບການບໍລິການຂອງຕົນໃຫ້ສູງຂຶ້ນຢ່າງບໍ່ຢຸດຢັ້ງ, ຈຶ່ງໄດ້ຮັບຄວາມນິຍົມຊົມຊອບຈາກຕະຫຼາດທັງພາຍໃນ ແລະ ຕ່າງປະເທດ. ໃນອະນາຄົດ, ຄຽງຄູ່ກັບເຮືອບິນ 4909 ຈະໃຫ້ການບໍລິການຢູ່ບັນດາປະເທດ ແລະ ເຂດແຄວ້ນຫຼາຍຂຶ້ນກວ່າເກົ່າ. ອຸດສາຫະກຳການຜະລິດທາງດ້ານການບິນຂອງຈີນ ຈະປາກົດມີກຳລັງແຮງ ແລະ ບົດບາດຫຼາຍກວ່າເກົ່າໃນເວທີສາກົນ, ປະກອບສ່ວນສະຕິປັນຍາ ແລະ ແຜນການຂອງຈີນຫຼາຍຂຶ້ນກວ່າເກົ່າ ເຂົ້າໃນການພັດທະນາອຸດສາຫະກຳການບິນທົ່ວໂລກ. ຂໍ້ມູນຈາກ CMG.